ກຳລັງຊິໄປບໍ່? ເອີ ກຳລັງໄປ ຢາກໄປ. ສອດກະປູນີ້ຢາກຂາຍ. ສອດກະປູຂາຍບໍ່ຕູ້? ຂາຍຊື້ ເອົາໄປຊື້ຫຍັງຕູ້? ຊື້ແປ້ງນົວ ຊື້ເກືອ ຊື້ເຂົ້າ. ໂອ້ ມີເຂົ້າກິນ. ບໍ່ມີເຂົ້າກິນ. ເອີ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ. ເຮົາຂີ່ລົດຜ່ານມາເສັ້ນເມືອງນອງພີ່ນ້ອງ ມາພໍ້ຜູ້ເຖົ້າເພິ່ນ ບໍ່ຮູ້ວ່າຊິພາກັນໄປທາງໃດເນາະພີ່ນ້ອງ ພາກັນນັ່ງຢູ່ໃນກະຕ໊ອບນີ້ນະເນາະ. ເອົາ ດຽວລົງໄປຫາເພິ່ນເນາະ. ມາກັນຈັກຄົນເດ້ນີ້ພີ່ນ້ອງເອີຍເນາະ. ໄປ ລອງໄປເບິ່ງນຳກັນພີ່ນ້ອງ. ໂດຍ ພີ່ນ້ອງເອີຍ ຂ້າມຂົວມາພີ່ນ້ອງ ຂົວເຊ ພີ່ນ້ອງເອີຍເນາະ. ຂ້າມມາພັດມາເຈີຊຸມຜູ້ເຖົ້າເພິ່ນຢູ່ກະຕ໊ອບນີ້ພີ່ນ້ອງເອີຍເນາະ. ໂອ້ ໂຕ ສະບາຍດີເດີ ສະບາຍດີ ສະບາຍດີເດີ. ປ້າ ພາກັນໄປທາງໃດອັນນີ້? ໄປຊ່ອນຫ້ວຍ ຊ່ອນຫ້ວຍນີ້ ຊ່ອນຫ້ວຍສຸກ. ມາແຕ່ຊ່ອນບໍ່ແມ່? ຍັງບໍ່ໄດ້ໄປບໍ່? ເອີ ຂໍອະນຸຍາດເດີ ໜີບໄມແດ່ເດີ. ເອີ ກຳລັງຊິໄປບໍ່? ເອີ ກຳລັງໄປ ຢາກໄປ. ສອດກະປູນີ້ຢາກຂາຍ. ສອດກະປູຂາຍບໍ່ຕູ້? ຂາຍຊື້ ເອົາໄປຊື້ຫຍັງຕູ້? ຊື້ແປ້ງນົວ ຊື້ເກືອ ຊື້ເຂົ້າ. ໂອ້ ມີເຂົ້າກິນ. ບໍ່ມີເຂົ້າກິນ. ເອີ ທຸກອີ່ຫຼີເດ້. ທຸກ. ພາກັນມາແຕ່ບ້ານໃດ? ບ້ານສະແລວ. ມາແຕ່ບ້ານສະແລວ. ໂດຍ ໂອ້ ຍ່າງມາໄກເຕີບບັດນີ້ເນາະ ເພື່ອຊິຮອດພີ່ນ້ອງເອີຍເນາະ. ພາກັນຖືຂອງເບິດທຸກຄົນເລີຍພີ່ນ້ອງ. ມາຄູ່ມື້ບໍ່ຕູ້? ບໍ່ ມີແຕ່ມື້ນີ້. ສອງສາມມື້ກໍມື້ໜຶ່ງກໍໄປ. ໂດຍ ໂດຍ ໂດຍ. ຊື່ຈັ່ງໃດນະແມ່? ເຈົ້າຊື່ ແມ່ລະໂບ. ແມ່ລະໂບ. ເອີ ຊື່ຈິງເດ້. ເອີ ຊື່ຈິງເນາະ. ຊື່ ແກ້ມ. ແມ່ແກ້ມ. ນາງແກ້ມ ຊື່ຈິງ. ອໍ ລູກຈັກຄົນນະແມ່? ຫ້າ. ຫ້າຄົນ. ເອີ. ທາງຫຼັງເດ້? ຊື່ຫຍັງ? ໂດຍ ຊື່ວອນ. ແມ່ວອນ. ຊື່ເຮົາວອນ ແມ່ວອນ. ເອີ ອໍ ເຈົ້າຊື່ວອນ. ເອີ. ລູກຈັກຄົນ? ຫົກຄົນ. ຫົກຄົນ. ທາງໜ້າເດ້ແມ່? ຊື່ຫຍັງ? ນາງດາ. ອໍ ຄືຊິບໍ່ເຖົ້າປານໃດເນາະ. ພີ່ນ້ອງເອີຍນະ ຮ້ອງເອື້ອຍເດ້ເນາະ ຊື່ເອື້ອຍດາເນາະ. ຝັ່ງນີ້ເດ້ສາຕຸ ຊື່ຫຍັງ? ນາງເລືອ. ຮະ? ນາງເລືອ. ເລືອ. ອັນເລືອ. ໂອ້ ຈັກຄົນລູກ? ສາມຄົນ. ສາມ ບໍ່ຫຼາຍເນາະເຈົ້າເນາະ. ຝັ່ງນັ້ນລືມຖາມ ຈັກຄົນລູກເຈົ້າ? ຫົກຄົນ. ຫົກຄືກັນກັບເອື້ອຍຜູ້ຢູ່ທາງຫຼັງນັ້ນເນາະ. ຕູ້ເດ້? ຂ້ອຍກໍສາມ. ສາມ ລູກບໍ່ຫຼາຍເນາະ ສາມຄົນເນາະ. ເຈົ້າເດ້ຕູ້? ບໍ່ມີລູກ. ແມ່ກະແດງ. ບໍ່ມີລູກ. ບໍ່ມີລູກ. ບໍ່ມີລູກຈັກຄົນ. ຢູ່ກັບຜົວສອງຄົນບໍ່? ຢູ່ນຳ ຜົວກໍບໍ່ມີ. ຜົວກໍບໍ່ມີ. ຜົວກໍຕາຍ. ເອີ ຕາຍ. ລູກຜົວ. ຢູ່ນຳລູກຜົວເກົ່າບໍ່? ລູກໃຜນີ້ ລູກໃຜມັນນັ້ນແຫຼະ. ເອີ ອໍ ສະແດງວ່າເຈົ້າເອົາຜົວອັນ ລູກໃຜລະຢູ່ຕ່າງແລ້ວ. ເອົາພໍ່ຮ້າງບໍ່? ເຈົ້າເອົາພໍ່ຮ້າງບໍ່? ລາວຈັ່ງມີລູກ. ແມ່ພໍ່ຮ້າງ. ແມ່ນບໍ່? ຕາຍແລ້ວ. ລາວ ອໍ ລາວເສຍແລ້ວ ແຕ່ວ່າລາວມີລູກເນາະ. ເອີ ຢູ່ນຳລູກ. ລູກລາວຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ອັນນີ້ລູກໃພ້ລາວ. ລູກໃພ້. ອໍ ຢູ່ຕ່າງກັນ. ຢູ່ຕ່າງກັນ. ເຈົ້າຢູ່ຜູ້ດຽວ? ໂອ້ ຢູ່ໝ່ອງໃດເຮືອນເຈົ້າຕຸ? ບ້ານສະແລວ. ບ້ານສະແລວ. ບ້ານສະແລວເບິດຄູ່ຄົນເລີຍບໍ່? ເອີ. ເຈົ້າເດ້ສະເອື້ອຍ? ເຮົາກໍຢູ່ບ້ານສະແລວ. ຢູ່ບ້ານສະແລວ. ຊື່ຫຍັງ? ຊື່ແມ່ຈົງ. ແມ່ຈົງ. ແມ່ຈົງ. ອໍ ເອື້ອຍຈົງເນາະ. ຈັກຄົນລູກເຈົ້າ? ສີ່ຄົນ. ສີ່. ໂອ້ ແຕ່ວ່າລາວບໍ່ມີລູກພີ່ນ້ອງເນາະ ແມ່ຕູ້. ແຕ່ລະຄົນນີ້ ລູກຄືຊິມີຄອບຄົວເບິດແລ້ວເນາະຕູ້ເນາະ. ມີຄອບຄົວແລ້ວຜູ້ໜຶ່ງ ມີຫຼານສາມ. ມີຫຼານສາມຄົນ. ອໍ ຂ້ອຍກໍຢູ່ຜູ້ດຽວແລ້ວ ອາຊອຍມັນເສຍແລ້ວ. ເຈົ້າຢູ່ຜູ້ດຽວເຈົ້າ? ຢູ່ນຳລູກ. ຢູ່ນຳລູກ. ລູກກໍບໍ່ມີຫຍັງ ສູນ ບໍ່ ສູນມັນກໍບໍ່ມີເລີຍ. ເອົ້າ ຄືວ່າຊັ້ນ ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ໄດ້. ແຕ່ລະປີ ບໍ່ມີດິນ ແຕ່ລະປີເຂົ້າເຮັດແນວໃດ ຊື້ກິນບໍ່? ຊື້ ເຮັດໄປຂາຍນີ້ ຂາຍ ຫາໜໍ່ໄມ້ ໜໍ່ໄມ້ ອໍ ຫາໜໍ່ມົງໜໍ່ໄມ້ເນາະ. ມື້ນີ້ຖ້າໄດ້ກະປູກໍມາຂາຍບໍ່? ໄດ້ກະປູມາຂາຍ ໄດ້ຊ້ອນໄດ້ກໍມາຂາຍ ຊ້ອນໄດ້ກໍໄປຂາຍ. ພີ່ນ້ອງເອີຍເນາະ. ຊ່ວງນີ້ໜໍ່ໄມ້ອອກຫຼາຍແລ້ວວ່າເນາະ. ໄປຫາ ພໍໄດ້ຢູ່ເດ້ພີ່ນ້ອງເອີຍເນາະ. ໄດ້ໜໍ່ໄມ້ ນ້ຳຖ້ວມໝົດຫ້ວຍ. ນ້ຳຖ້ວມຫ້ວຍແລ້ວຫາບໍ່ໄດ້ບໍ່? ດິນມັນຫຼົ່ມບໍ່? ຊ່ວງຝົນຕົກຫວ່າງຫັ້ນ ນ້ຳບໍ່ຖ້ວມບ້ານບໍ່? ຖ້ວມບ້ານ. ເຮືອນໃຜຢູ່ໃກ້ອັນແຄມເຊ? ບໍ່ໄດ້ຮອດແຄ່ນີ້. ໄຄແນ່ຊະເນາະ. ບາງຄົນນຳມັນນະພີ່ນ້ອງ ຢູ່ໃກ້ໆ ອັນແບບເນາະ ມັນເວລານ້ຳມັນໄຫຼລົງມາເຊແລ້ວມັນຊິເຍີງຂຶ້ນເດ້ ນ້ຳມັນຊິດັນແລ້ວມັນແຕກແກ່ງແລ້ວນະ ມັນເຂົາເຈົ້າຖ້ວມຫຼາຍ ຕາຍເບິດມັນເຂົາເຈົ້າບາງຄົນຫັ້ນນະ. ພີ່ນ້ອງເອີຍເນາະ. ລົງໄປຫາຢູ່ ຊ່ອນຢູ່ແຖວນີ້ບໍ່ແມ່? ແຖວເຊນີ້ບໍ່? ອໍ ໄດ້ຫຍັງກໍເອົາອັນນັ້ນເນາະ. ໄດ້ປູ ໄດ້ກະປູກໍເອົາກະປູ ໄດ້ປາເອົາປາ ໄດ້ປູເອົາປູ. ໄປແຕ່ລະເທື່ອກໍໄດ້ຢູ່ບໍ່? ພໍໄດ້ ໄດ້ພໍກິນ ໄດ້ພໍກິນບໍ່? ປະມານສ່ຳອອງເມີນີ້ເນາະຕູ້ເນາະ. ປະມານໄດ້ຖ້ວຍໜຶ່ງກໍໄດ້ 10 ພັນ. ມາຂາຍ ຂາຍຖ້ວຍໜຶ່ງ 10 ພັນຫັ້ນນີ້ເນາະ. ພີ່ນ້ອງເອີຍເນາະ. ປາກໍຊ່ຳນີ້ ໄປຊື້ເຂົ້າ. ປາໂຕຊ່ຳນີ້ ຊ່ຳນີ້ ຊ່ຳນີ້. ເຂົ້າກິໂລໜຶ່ງເທົ່າໃດ ຄຸມື້ນີ້? ພໍຮູ້ບໍ່? 16 ພັນ. 16 ບໍ່? 16 ພັນກີບ ປະມານ ເງິນຫວຽດ 15 ພັນ. ປະມານ 20 ກວ່າບາດໄດ໋ພີ່ນ້ອງ ໂລໜຶ່ງເນາະ. ຊຸມເຈົ້າພາກັນກິນເຂົ້າໂລເບິດຄູ່ຄົນບໍ່? ຊື້ເຂົ້າໂລບໍ່ແຕ່ລະຄົນ? ຊື້ເຂົ້າໂລເນາະ. ແມ່ຕູ້ເຈົ້າເຮັດໄຮ່ຢູ່ບໍ່? ເຮັດໄຮ່. ໄດ້ປີໜຶ່ງເທົ່າໃດເຂົ້າ? ໄດ້ ຫັ້ນ ມັນງາມ ໄດ້ປີໜຶ່ງໄດ້ 10 ເປົາ. 10 ເປົາ. 10 ກະສອບ. 10 ກະສອບ. ແຕ່ວ່າບໍ່ກຸ້ມບໍ່? ບໍ່ໄດ້ກຸ້ມ. ລູກຫ້າ. ລູກຫ້າ ທາງຫຼັງກໍເຮັດບໍ່ໄຮ່ເອື້ອຍ? ເຮັດຄືກັນເນາະ ເຮັດໄຮ່ໝົດ. ແຕ່ວ່າບໍ່ໄດ້ເນາະ. ເຮັດໄຮ່ເຮັດສວນ. ເພື່ອຊິຮອດອັນລະດູເກັບກ່ຽວອີກພີ່ນ້ອງເນາະ. ມັນກໍເບິດກ່ອນເຂົ້າເນາະ ບາງທີກໍ ກ່ອນຍັງບໍ່ທັນເຮັດວຽກໝົດກ່ອນເຂົ້າ. ໄປຫາຮັບຈ້າງເນາະ. ຮັບຈ້າງ ມື້ລະ 50 ພັນ. ຄຸມື້ນີ້ມື້ລະ 50 ພັນບໍ່? ໂດຍ. ຮັບຈ້າງຫຍັງຫັ້ນນະ 50 ພັນ ຄືໜ້ອຍແທ້? ປູກໄມ້ບິກ ປູກໄມ້ບິກ ຈີນຫັ້ນ. 50 ພັນມື້ໜຶ່ງ. 50 ພັນ. ເອົ້າ ເລີຍວ່າມື້ລະແສນ. ບໍ່ໄດ້ຮອດ. ອໍ 50 ພັນກີບໜຶ່ງຊິໄດ້ເຂົ້າຈັກໂລເນາະ. ໄປ ບໍ່ມີເຂົ້າກິນໄປ. ໂດຍ ໂດຍ ໂດຍ. ແຕ່ລະຄົນນີ້ພາກັນເຮັດໄຮ່ ແຕ່ວ່າໄດ້ບໍ່ຫຼາຍເນາະ ໄດ້ປີໜຶ່ງປະມານ 10 ສອບ. ສອບ. ພີ່ນ້ອງເອີຍເນາະ. ບັດລູກຫຼາຍຍັງບໍ່ທັນເຮັດວຽກ. ລູກເຈົ້າມີຄອບຄົວແລ້ວຊະບໍ່ເອື້ອຍ? ບໍ່ ຍັງນ້ອຍ. ນີ້ຊ່ຳໃດ? ປະມານຈັກປີ? ອາຍຸ 10 ຜູ້ອ້າຍຫັ້ນອາຍຸ 14 ປີ. 14 ອໍ ຄິດວ່າໃຫຍ່ເບິດແລ້ວ. ແຕ່ວ່າແມ່ເຈົ້າ ລູກເຈົ້າມີຄອບຄົວເບິດແລ້ວ? ຍັງ ເປັນຜູ້ບ່າວແຫຼະ. ຊ່ຳເຮົານີ້ບໍ່? ບໍ່ໄດ້ຮອດ. ລູກເຈົ້າ ລູກກົກ. ລູກກົກນີ້ປະມານຈັກປີ? ເຮົາ 30 20 ປີ. 25 ຊ່ຳນັ້ນ. ເຮົາ 30 34 ປີ. ແຕ່ວ່າລູກເຈົ້າຍັງບໍ່ໄດ້ມີຄອບຄົວ? ຍັງບໍ່ໄດ້ມີ. ອໍ ເພິ່ນເຮັດວຽກຫຍັງສະຕຸ? ບໍ່ໄດ້ເຮັດວຽກຫຍັງ. ເອົາ ແມ່ນບໍ່? ຄັນໄປ ແມ່ໄປຮັບຈ້າງ ລູກກໍໄປຄືກັນ. ໄປນຳແມ່. ໄປນຳແມ່. ຕູ້ເດຕູ້ ລູກເຈົ້າມີຄອບຄົວເບິດແລ້ວ? ຍັງນ້ອຍ. ເອົາ ຍັງນ້ອຍຄືກັນອີກ. ເອົ້າ ຄືມີແຕ່ຄົນລູກຍັງນ້ອຍເບິດ. ລູກສາວເຈົ້າໃຫຍ່ຊ່ຳໃດ? ເບິ່ງ ລູກສາວ 20 ແຕ່ວ່າຍັງບໍ່ມີຄອບຄົວບໍ່? ຍັງ. ອໍ ພີ່ນ້ອງເນາະ. ມີແຕ່ແມ່ຕູ້ນີ້ ລູກລາວມີຄອບຄົວເນາະຕູ້ເນາະ. ພີ່ນ້ອງເອີຍເນາະ. ເອົາ ມື້ນີ້ເຮົາມີເຂົ້າມາໃຫ້ຊຸມເຈົ້າເດີ. ເຂົ້າກໍຄືແບບທາງແມ່ແຫຼະເນາະພີ່ນ້ອງ ແມ່ໃຈດີເພິ່ນໃຫ້ເຮົາຊື້ຕິດລົດຕິດລາງແມ່ນເນາະ. ກໍຄືເວລາໄປຖ່າຍຄລິບເນາະ ເຫັນຜູ້ທີ່ວ່າເພິ່ນບໍ່ມີ ເພິ່ນຂາດແຄນເລື່ອງເຂົ້າເລື່ອງຫຍັງ ກະຊ່ອຍເພິ່ນເບື້ອງຕົ້ນພີ່ນ້ອງເອີຍເນາະ. ໂດຍ. ໄດ້ເຂົ້າແລ້ວຊິເຮັດແນວໃດບັດນີ້? ຊິຖືໄປບ່ອນສອດແລ້ວກໍວາງໄວ້ເນາະ. ໂດຍ. ຖ້າຊິກັບເມືອກໍເສຍເວລາອີກ ພີ່ນ້ອງເອີຍເນາະ. ເຮັດແນວໃດເນາະ? ກັບເມືອເສຍເວລາ ຍ່າງຕີນໄກ່ ຊ້ອນບັນໄດເອົາໄວ້ບ່ອນນັ້ນ. ໂດຍ ໂດຍ ໂດຍ. ແລ້ວຊ້ອນຈະໄປຕໍ່. ໂດຍ. ມວຍລ້າງບໍ່ໄດ້. ສອດແລ້ວກໍໄປຕໍ່ອີກເນາະ. ຍ່າງຕໍ່ ພີ່ນ້ອງເອີຍເນາະ ເຮັດແນວໃດເນາະ. ກໍຖືວ່າໂຊກດີແລ້ວເນາະ ມາໄດ້ເຂົ້ານຳເນາະ. ມາກໍຖືກຈັງຫວະເລີຍ ພີ່ນ້ອງ. ເຮົາວ່າຊິເຂົ້າໄປຫາທາງບ່າວອີຫຍັງຢູ່ເຮືອນເພິ່ນຢູ່ຟາກທາງເບື້ອງນັ້ນ ພີ່ນ້ອງເນາະ ຈັກລືມຊື່ເພິ່ນແຫຼະ. ມາຍາມໃດກໍບໍ່ພໍ້ເພິ່ນຈັກເທື່ອ ພີ່ນ້ອງເອີຍເນາະ. ແຕ່ວ່າມາພໍ້ຊຸມແມ່ໆເພິ່ນ ພີ່ນ້ອງເອີຍເນາະ ວ່າຊິໄປຫາສອດວ່າຊັ້ນເນາະ. ຂໍໃຫ້ມັນໝານເດີ ໃຫ້ໄດ້ຫຼາຍໆເດີ. ພີ່ນ້ອງເອີຍເນາະ. ລູກນີ້ໄດ້ລະຊື່ລະ. ຮະ? ລູກຊື່ລະ. ເຮົາບ່າວລາວສະຕູດິໂອ. ໂດຍ ບັດເຈີເຮົາເທື່ອໜ້າຊິໄດ້ຈື່ເຮົາເດີ. ໂດຍ. ໄປຊະ ມາເອົາເຂົ້າຕູ້ມາ ພີ່ນ້ອງເອີຍເນາະ. ເອົາເຂົ້າໃຫ້ເພິ່ນກ່ອນເນາະ. ຄືຊິດີໃຈແຫຼະ ພີ່ນ້ອງເອີຍເນາະ. ນີ້ເຂົ້າ ພີ່ນ້ອງເອີຍເນາະ. ນີ້ ຖົງລະ 5 ໂລເດີຕູ້ເດີ. ຖົງລະ 5 ໂລນີ້ ເອົາເຂົ້າໜຽວເດີ ບໍ່ແມ່ນເຂົ້າຈ້າວເດີ. ໂດຍ. ເອົາ ໂດຍ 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 ເນາະ. ຄືອວຍພອນ ຕູ້ ໂດຍ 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 ເອົາ ຂອບໃຈຫຼາຍໆ. ເອົາຕູ້ ເອົາ ໂດຍ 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 ເນາະ ພີ່ນ້ອງ. ມາຜູ້ດຽວ ພີ່ນ້ອງ ບໍ່ມີມືກ້ອງເນາະ ຕ້ອງຂໍໂທດຂໍອະໄພ. ໂດຍ ຂອບໃຈຕູ້ ໂດຍ. ພີ່ນ້ອງເອີຍເນາະ. ອ້າວ ເອື້ອຍ ໂດຍ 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 ດຽວຈັ່ງ ໂດຍ ດຽວຈັ່ງອວຍພອນໃຫ້ຜູ້ໃຫຍ່ເພິ່ນເດີ ຜູ້ໃຫຍ່ໃຈດີທີ່ວ່າເພິ່ນຝາກເງິນມາໃຫ້ເຮົາຊື້ເຂົ້າຕິດລົດນີ້ແຫຼະ. ໂດຍ ເອົ້າ ໂດຍ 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 ໄປຜູ້ກັບໄປນັ່ງບ່ອນເກົ່າກ່ອນບາດນີ້ເນາະ. ເອົາ ສາທຸເນາະ. ອໍ ໄດ້ເຂົ້າຄົນລະຖົງເລີຍ ພີ່ນ້ອງເອີຍເນາະ. ໂອ້ຍ ຍົກມືກັນໄດ ຄັກແລ້ວ ຄັກແລ້ວ. ອັນນີ້ຄືຊິໜຶ້ງກິນຢູ່ສອງຄາບເນາະເອີຍເນາະ. ສອງຄາບ. ເຂົ້າໜຽວຢ່າງດີເດ້ແມ່ເອີຍ. ເຈົ້າວ່າຖົງເທົ່າໃດເຈົ້າວ່າ? ໃຫ້ເຈົ້າເດົາເບິ່ງ. ເຮົາຊື້ມາຖົງເທົ່າໃດເຈົ້າວ່າ? ລະ ເບິດໃນນີ້ໜ້າຊິເດົາຖືກຢູ່. ເລີ່ມຈາກເຈົ້າແມ່. ລາຄາ ຫຼັກແສນ ຫຼັກແສນ. ແສນເທົ່າໃດ? 150,000. ເຈົ້າ 150,000 ບໍ່? ເຈົ້າເດ້ແມ່? 150,000 150,000 ຄືກັນ. ເຈົ້າເດ້? ຢ່າບອກໄດ້ວ່າເອົາຄືກັນ. ເຈົ້າກໍ 150,000 ຕູ້ເດ້ຕູ້? 150,000 150,000 ເຈົ້າເອື້ອຍ ເທົ່າໂລ. ໂອ້ ຄືກັນ. ພີ່ນ້ອງເອີຍເນາະ. ບໍ່ຮອດ 150,000. 130,000. ພີ່ນ້ອງເອີຍເນາະ 130,000 ກີບ. ແຕ່ກີ້ນະ 120,000 ມັນຂຶ້ນມາຢູ່ 10,000 ພີ່ນ້ອງເອີຍເນາະ. ເພາະວ່າເພິ່ນວ່າເຂົ້າແພງ ເພິ່ນວ່າເນາະ ເພິ່ນເອົາມາຈາກຝັ່ງໄທພຸ້ນເດ້ພີ່ນ້ອງ. ເຂົ້າ ກຂ 6 ເນາະ. ແຊບຫອມເຂົ້ານີ້ນະ ແບບວ່າເປັນເຂົ້າຢ່າງດີເດ້. ສັງເກດເບິ່ງເມັດ ມັນບໍ່ໄດ້ມີເມັດຫັກເດ້ນີ້ຕູ້ ເຫັນບໍ່? ເມັດຂາວຄັກຂະໜາດເລີຍເດ້ພີ່ນ້ອງເອີຍເນາະ. ເອົາເມືອແລ້ວກໍມາໜຶ້ງກິນໂລດ ຄັນວ່າບໍ່ມີອັນເຂົ້າມາຫັ້ນນະ. ໜຶ້ງ ໂດຍ ຫອມໆເລີຍເຂົ້ານີ້. ໄດ້ເຂົ້າລູກ ໄດ້ດີໃຈ ດີໃຈບໍ່ຕູ້? ດີໃຈ ດີໃຈ. ໂດຍ ອັນນີ້ກໍເປັນເຂົ້າຜູ້ໃຫຍ່ເພິ່ນນັ້ນແຫຼະ ທາງແມ່ໃຈດີຢູ່ທາງຕ່າງປະເທດ ພີ່ນ້ອງເອີຍເນາະ ຢູ່ສະຫະລັດອາເມລິກາແຫຼະ. ເພິ່ນກໍເປັນຄົນລາວແຫຼະ ເພິ່ນໃຫ້ເຮົາຊື້ເຂົ້າຕິດລົດມ້ຽນ ຄັນວ່າເວລາໄປນຳທາງ ຫຼືວ່າໄປໃນໝູ່ບ້ານຄົນເນາະ ໄປສຳພາດຄອບຄົວໃດທີ່ວ່າເພິ່ນທຸກຍາກ ແບບວ່າບໍ່ມີເຂົ້າກິນ ກໍເອົາໃຫ້ເພິ່ນເບື້ອງຕົ້ນຫັ້ນນະ ພີ່ນ້ອງເອີຍເນາະ. ກໍໄດ້ມາເຈີຊຸມແມ່ໆເພິ່ນກຳລັງຊິໄປຫາສອດພໍດີເລີຍບາດ ຖືກຈັງຫວະເນາະ ໄດ້ເຂົ້າມາກິນພໍດີເລີຍແມ່ເນາະ. ຝາກຂອບຄຸນເພິ່ນແດ່ເດີ ຂອບໃຈເພິ່ນແດ່ແມ່ຕູ້. ເອົ້າ ຂອບໃຈ ໂດຍ ໃຈດີ ໃຈດີເດີ. ໃຫ້ດີເດີລູກ. ລູກເອີຍ. ໂດຍ ສາທຸເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ. ໂດຍ ເອົາ ເຮົາກໍຂໍໂຕ ພີ່ນ້ອງເອີຍເນາະ ຂໍໂຕເດີນທາງແລ້ວບັດນີ້. ດຽວຊິໃຫ້ຊຸມແມ່ຕູ້ເພິ່ນໄປຫາສອນກ່ອນບັດນີ້ເນາະ. ໂດຍ ໂດຍ ດີໃຈນຳ ດີໃຈນຳ. ໂດຍ ໄປແລ້ວເດີບັດນີ້ຕູ້ເດີ. ເອົາ ສະບາຍດີເດີ. ສະບາຍດີ. ໂດຍ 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 ຂອບໃຈຫຼາຍໆເດີເນາະ. ໂດຍ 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 ເອົາ ໂອເຄ ໄປປະແລ້ວເດີບັດນີ້ເດີ. ເອົາ ສະບາຍດີເດີ. ສະບາຍດີ. ໂດຍ ຂໍໄມແດ່ເດີ. ໄປພີ່ນ້ອງເອີຍເນາະ. ຊຸມແມ່ຕູ້ເພິ່ນກໍໄດ້ເຂົ້າ ພາກັນດີໃຈຂະໜາດພີ່ນ້ອງເອີຍເນາະ. ໂດຍ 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 ໄປພໍ້ກັນໃໝ່ເດີ ຖ້າມີໂອກາດ. ໂດຍ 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 ຂາຍກະປູຊື້ເຂົ້າ. ເອົາ ໂອເຄພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຂອບຄຸນທັງແມ່ເນາະ ແມ່ໃຈດີຫຼາຍໆເນາະ ທີ່ວ່າເພິ່ນໃຫ້ເຮົາຊື້ເຂົ້າຕິດລົດເນາະພີ່ນ້ອງເນາະ. ຂອບຄຸນຫຼາຍໆເດີແມ່ເດີ. ຂໍໃຫ້ແມ່ກັບເອື້ອຍເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕເລີຍເດີພີ່ນ້ອງ. ຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ຕິດຕາມເດີ. ສະບາຍດີພີ່ນ້ອງ.